ເດີ ຢູ່ດີມີແຮງ ເອົາຕິ ຢູ່ດີມີແຮງ ຂອບໃຈຫຼາຍ ໆ ແຮງກະ ບ່າວນົງກະດີໃຈເນາະ ແຕ່ກີ້ກະບໍ່ເຄີຍຊື້ໃຫ້ຫັ້ນແຫຼະ ຈະໄດ້ເຮົາບໍ່ມີເດ້ ຍິນບໍ່? ທາງຜົວກໍບໍ່ມີເດ້ ຊື້ຫຍັງໃຫ້ ເງິນກໍຂໍນຳເມຍພີ້ເນາະ ສຸກຄວາມຈະເລີນ ໃຫ້ມີຄວາມສຸກຄວາມຈະເລີນຫັ້ນແຫຼະ ໂດຍ ໃນໜ້າທີ່ການງານໃຫ້ກ້າວໜ້າຂຶ້ນໄປເລື້ອຍໆ ໃຫ້ມີຍອດຄົນເບິ່ງຕິດຕາມໄປເລື້ອຍໆ ສາທຸ. ໂທ້ ພີ່ນ້ອງເອີຍເນາະ ເອົາ ເປີດພາບມາບາດນີ້ ພີ່ເດີ ພີ່ນ້ອງເດີ ຢູ່ທີ່ເມືອງທ່າແຕງ ແຂວງເຊກອງ ພີ່ນ້ອງເອີຍເນາະ ນີ້ແຫຼະ ມື້ນີ້ກໍເປັນມື້ສັນວັນດີ ພີ່ນ້ອງເນາະ ມື້ຄວາມຮັກ ວັນວາເລນທາຍ ພີ່ນ້ອງເນາະ ກ່ອນເມືອກໍກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ ບໍ່ບັງບໍ່? ດວງຕາຈັບກ້ອງ ເອີຍ ບ່າວນົງກະບໍ່ເຄີຍຊື້ນັ້ນເດ້ພີ່ນ້ອງເນາະ ຊື້ດອກໄມ້ໃຫ້ທາງພັນລະຍາເພິ່ນໃຫ້ເນາະ ແບບເຊີໄພຣສ໌ມື້ນີ້ ເຊີໄພຣສ໌ພີ່ນ້ອງເອີຍ ໃຫ້ດວງຕາຈັບກ້ອງເນາະ ມີຢູ່ບໍ່ດອກໄມ້? ມືຈະສັ່ນບໍ່? ໂອ້ຍ ຍັງບໍ່ມີດອກໄມ້ ໜ້າຈະບໍ່ມີນະ ຢູ່ໃສ? ຮະ? ຢູ່ພຸ້ນບໍ່? ຫຶ? ຢູ່ຫັ້ນບໍ່? ຢູ່ນີ້ບໍ່ມີເນາະ ມັນເປັນຊໍໃຫຍ່ ຊໍໃຫຍ່ ຮະ? ຊື້ຊໍນ້ອຍກໍໄດ້ແລ້ວ ຊິເອົາທັງຊໍໃຫຍ່ເນາະ ໄປ ຈອດລົດຢູ່ຫັ້ນ ຍັງມີຄົນເອົາດອກໄມ້ວັນວາເລນທາຍ ຂ້ອຍຍ່າງຕິເອີຍ ມັນກາຍຂ້ອຍຊ້ຳ ກາຍຜູ້ນັ້ນຊ້ຳ ພີ່ນ້ອງເອີຍເນາະ ເດີ ສະບາຍເດີ. ຖ່າຍບໍ່? ຄັນບໍ່ຖ່າຍບໍ່ຍື່ນກໍໄດ້ ສະບາຍດີ. ໂອ້ຍ ເປັນຫຍັງເດ້ຜູ້ບ່າວ ເລືອກດອກໄມ້ໃຫ້ເມຍບໍ່? ເທົ່າໃດຕອນນີ້? ຫົວເຮົາມັນຍັງແຕ່ໂຕລ້ານປາຍທີ່ຫັ້ນກໍຢາກຫົວ ບໍ່ມີດອກໄມ້ບໍ່? ບໍ່ມີ ມີແຕ່ຫົວໃຈ ໂອ້ ໂຕໃຫຍ່ 15 ໂຕນ້ອຍ 10,000 ໂອ້ ຂອງອີ່ອອນນີ້ຍັງແຕ່ອັນດຽວໄດ໋ນີ້ ເທົ່າໃດນີ້? ບໍ່ອອນ ເທົ່າໃດນີ້? ໂອ້ ຖືກໃຈ ດຽວແປັບໜຶ່ງ ດຽວເບິ່ງກ່ອນ ເລືອກຢູ່ເບິດມື້ ບັດນີ້ໄດ້ແລ້ວເນາະ ຕົວນີ້ 580,000 ແລ້ວດຽວວ່າ 580,000 ບໍ່? ໂດຍ ແມ່ນແລ້ວ ເພາະວ່າຄ່າຊໍເຮົາຄິດນຳແຕ່ແສນ ຄັກແລ້ວ ທີ່ເຫຼືອມີແຕ່ເງິນ ເງິນ 400,000 ຢູ່ນີ້ ຍິ້ມແລ້ວ ເບິ່ງຢູ່ແຕ່ເວັນ ໂອ້ 580,000 ຄ່າຄິດ 100,000 ເນາະ ຕົວນີ້ເທົ່າໃດແຕ່? ມີແຕ່ເງິນຫັ້ນແຫຼະ ອັນນີ້ລ້ານສາມ ຄືກັນ ຄ່າຫໍ່ກໍແສນ ປາໂທ້ ພີ່ນ້ອງເອີຍ ບໍ່ນ້ອງ ຊື້ລາຄາເທົ່າໃດ? ຕົວໃຫຍ່ເງິນລ້ານສີ່ ຂາຍແມ່ມັນເລີຍລ້ານຫ້າກໍໄດ້ ເອົາລ້ານຫົກ ເອົາຕົວນີ້ແຫຼະ ເອົາຕົວນີ້ຫວາ? ເດີ ດຽວເອົາຖົງໃສ່ເດີ ບ່າວນົງກໍບໍ່ເຄີຍຊື້ ພີ່ນ້ອງເອີຍເນາະ ບໍ່ເຄີຍຊື້ ພີ່ນ້ອງເອີຍເນາະ ໂອເຄ ງາມບໍ່? ເປັນຜູ້ໂຊກດີໄດ້ຊໍ ແຕ່ເກີດ ພີ່ນ້ອງເອີຍເນາະ ໃຜຊິຊື້ໃຫ້ລ້ານປາຍສອງລ້ານ ເນາະ ກະຄັນເຂົ້າ ມ່ວນໄປເນາະ ຖ້າມີເຖົ້າແກ່ເສຍເສຍມາເນາະ ສອງ ສາມ ສີ່ ຫ້າ ຫົກ ບໍ່ມີໃຜຊື້ດອກ 4 ລ້ານນະ ສີ່ 580,000 580,000 ໂດຍ ປາດ 580,000 ພີ່ນ້ອງເອີຍເນາະ ມັນຖືກຢູ່ພັນ ບໍ່ເຖິງພັນ 800 ບາດ ໃນຊີວິດຄັ້ງໜຶ່ງ ພີ່ນ້ອງເນາະ. ບ່າວນົງກໍບໍ່ເຄີຍດອກ ບໍ່ເຄີຍຊື້ດອກໄມ້ສີຂາວອີກ ພີ່ນ້ອງເອີຍ. ມືບໍ່ບັງບໍ່? ບໍ່ບັງ ຄືໂຕສັ່ນເລີຍ ໂຕສັ່ນ ລູກສາວສັ່ນ ພີ່ນ້ອງ. ໂທ້. ບໍ່ຊື້ບໍ່ກະຕຸນ ຊື້ຫຍັງກະຕຸນ? ຊື້ເງິນນີ້ຊະ ຊື້ເງິນໄປໃຫ້ນະ ກັບດອກໄມ້ນີ້ນະ. ອໍ ຍິນດີນຳຜູ້ທີ່ໄດ້ຮັບຊໍເດີ. ໂດຍ ຂອບອົກຂອບໃຈຫຼາຍ ໄດ້ຄືກັນ. ພີ່ນ້ອງເອີຍ ເປັນຄັ້ງແລກ. ມາໜູນໄດ້ເດີພີ່ນ້ອງເດີ ຢູ່ແຄມທາງນີ້ ແຄມທາງເນາະ. ຍັງຈັກຊໍ? ຍັງສອງ ຍັງສອງຊໍ ເຮັດມື້ນີ້ 20 ປາຍຊໍ. ປາໂທ້ ໝົດຫຼາຍເຕີບເນາະ ແມ່ຄ້າຄົນສວຍ. ໄປ ໄປກ່ອນເດີ. ໂອ້ຍ ລົດເດ້ ລົດຫຼາຍແທ້ພີ່ນ້ອງເອີຍ. ແສນ 500,000 ພີ່ນ້ອງເອີຍເນາະ. ລົດໄດ້ລູກ. ມາຫຼາຍແທ້. ລົດຫຼາຍອີ່ຫຼີ. ເລັວໆ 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 ພີ່ນ້ອງເອີຍ. ໂທ້ ຄັ້ງໜຶ່ງ ພີ່ນ້ອງເນາະ ໃນຊີວິດຂອງບ່າວນົງ. ໄປຢູ່ທາງນັ້ນລູກ ເຫັນຢູ່ບໍ່? ເຫັນຢູ່ບໍ່? ແຈ້ງຢູ່ບໍ່? ຄັ້ງໜຶ່ງໃນຊີວິດບ່າວນົງ ພີ່ນ້ອງເນາະ ທີ່ຊື້ໃຫ້ພັນລະຍາ. ເພາະບ່າວນົງບໍ່ເຄີຍເດ້ພີ່ນ້ອງ ບໍ່ເຄີຍຊື້ ເປັນດອກໄມ້ດອກຕອກກໍບໍ່ໄດ້ໄປໃຫ້ທາງພັນລະຍາເພິ່ນພີ່ນ້ອງເນາະ ແຕ່ເອົາກັນມາຄົບຮອບ 10 ປີພີ່ນ້ອງເນາະ ໃນປີນີ້ແຫຼະ. ບ່າວນົງເລີຍວ່າເປັນພິເສດພີ່ນ້ອງເນາະ ຊື້ໃຫ້ເພິ່ນ. ໄປພີ່ນ້ອງເນາະ ໄປລໍລຸ້ນລໍຊົມພຸ້ນແຫຼະ ໄປເບິ່ງວ່າເພິ່ນຊິຕື່ນເຕັ້ນສ່ຳໃດພີ່ນ້ອງເນາະ. ແຕ່ດວງຕານີ້ໂຕສັ່ນເລີຍນີ້ ເຫັນບໍ່? ດວງຕານີ້ສັ່ນເລີຍນະພີ່ນ້ອງ. ພໍ່ແມ່ພີ່ນ້ອງເບິດສູ່ທຸກຄົນ ຝັ່ງລາວ ຝັ່ງໄທ ຕ່າງປະເທດ ກໍຂໍສະຫວັດດີ ສະຫວັດດີເດີ ຊື່ຝັ່ງພໍ່ລັນຕາຄືກັນຄືເດີ. ໂດຍ ເອົາ ຖືໄປ ໄປ ຖືໄປ. ວ້າໂທ້ ຄ່ອຍໆເດີ ຍິນບໍ່? ຄ່ອຍໆເຮົາໄປເດີ ນະ ຍິນບໍ່? ແບບເຊື່ອງນ້ຳ. ແບບເຮົາຍ່າງໄປຄ່ອຍໆນະ ພີ່ນ້ອງເອີຍເນາະ. ອັນນີ້ກະເປັນເງິນທາງແມ່ ບ່າວນົງບໍ່ມີເງິນພີ່ນ້ອງເອີຍເນາະ ບ່າວນົງກະ ນີ້ແມ່ເພິ່ນ ແມ່ໃໝ່ອິນດີ້ເພິ່ນເນາະ ເພິ່ນໃຫ້ບ່າວນົງ 1,000 1,000 ບາດນີ້ແຫຼະ ບ່າວນົງເລີຍເອົາເງິນຈຳນວນນີ້ເນາະ ໃຫ້ເພິ່ນ. ບ່າວນົງບໍ່ມີເງິນນີ້ເນາະ ຊ່ວງນີ້ເງິນໝົດ. ໄປ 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 ຂຶ້ນລົດ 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 ຂຶ້ນລົດເລີຍ ນັ້ນແຫຼະ. ຮະ? ຂ້ອຍຊິຢູ່ທາງຫຼັງຫຼືທາງໜ້າ? ທາງຫຼັງແຫຼະ ເຮັດແບບບໍ່ຮູ້ນະ ແບບບໍ່ຮູ້ໂຕ ແບບເຮົາເຫັນແບບດອກໄມ້ໝົດແລ້ວ. ແບບດອກໄມ້ໝົດແລ້ວເດີ ແບບດອກໄມ້ໝົດແລ້ວເດີ ວາງແຜນເດີ. ໂດຍ ຕອນເພິ່ນບໍ່ຮູ້. ຈັບດີເດ້. ເຮີ້ຍ ມັນມີແຕ່ກາຕູນ. ມີແຕ່ກາຕູນວ່າເລີຍ. ຕອນເຊົ້າຫັ້ນມີຢູ່ດອກດອກໄມ້ ແຕ່ມັນໝົດ. ພີ່ນ້ອງເອີຍເນາະ ຄົນເຂົ້າມາຊື້ຫຼາຍຂະໜາດໃດ ຊື້ດອກໄມ້ດອກຕອກ ຜູ້ແສຜູ້ສາວ ພີ່ນ້ອງເອີຍເນາະ ໃຫ້ຄູ່ຮັກ. ບ່າວນົງກະຊິອວຍພອນໃຫ້ທັງ FC ພີ່ນ້ອງເອີຍເນາະ ທຸກໆທ່ານ ພີ່ນ້ອງເອີຍ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ ວັນແຫ່ງຄວາມຮັກນະ ຂໍໃຫ້ທັງ FC ສຸຂະພາບຮ່າງກາຍແຂງແຮງ ພີ່ນ້ອງເອີຍເນາະ. ໂອ້ຍ ໄປແລ້ວບັດນີ້ ເພິ່ນຊິຕື່ນເຕັ້ນບໍ່? ຊິຕື່ນເຕັ້ນສ່ຳໃດ ພີ່ນ້ອງເອີຍເນາະ ຈະຕື່ນເຕັ້ນຂະໜາດໄຫນ ມາລຸ້ນກັນ. ຈົນຕູບໃສ່ເລີຍ ຕື່ນເຕັ້ນ ນະ ຕື່ນເຕັ້ນແທນແມ່ເລີຍ. ຕື່ນເຕັ້ນແທນແມ່ເຫາະ? ແມ່ ໂຕສັ່ນເລີຍແບບ ຄືອາກາດໜາວເລີຍ ອາກາດໜາວເລີຍເນາະ. ແມ່ ຈົນຊິຈັບກ້ອງບໍ່ໄດ້ເລີຍ. ບ່າວນົງຍັງຕື່ນເຕັ້ນເດ້ພີ່ນ້ອງ ບໍ່ເຄີຍນະ ບໍ່ເຄີຍປານນີ້ໃດ໋. ໂທ້ ມື້ນັ້ນເຂົາເປີດເພງຢ່ອນໆ. ໄປພີ່ນ້ອງເອີຍ ບາດນີ້ ເຈົ້າເດີ ຄ່ອຍໆເດີ ໄປເດີ ໄປ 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 ໄປ. ເອົາ ຈັບກ້ອງໃຫ້ພໍ່ຕິ ເອົາ ຈັບ ພໍ່ຈັບນີ້ກ່ອນ. ໂອເຄ ຈັບກ້ອງ ຈັບນີ້ຖົງຢາງເລີຍ. ເລັວໆ ເລັວໆ ເລັວ ໄປເລີຍ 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 ໄປເລີຍ. ເອີຍ ໝົດຊ້ຳເນາະ. ດອກໄມ້ໝົດ. ໂອ້ຍ ດອກໄມ້ໝົດເລີຍ. ຊື້ບໍ່ໄດ້ດອກ. ຈັກໄປໃສແຫຼະ. ເຮີ້ຍ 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 ດອກໄມ້ໝົດແລ້ວໃດ. ເຮີ້ຍ ມັນເດິກແລ້ວເນາະ ພີ່ນ້ອງເອີຍ. ໂອ້ຍ ກໍເລີຍວ່າບໍ່ໄດ້ຊື້ ພີ່ນ້ອງເອີຍເນາະ ເພາະວ່າເດິກແຮງ. ແອບຢອກແດ່. ຫື? ຄິດຕົວະແດ່ ເພາະວ່າເພິ່ນຍັງທັນຮູ້. ໝົດເລີຍ ພີ່ນ້ອງເອີຍເນາະ. ຈັກຊິເຮັດຈັ່ງໃດ ດອກໄມ້ໝົດ. ເຮີ້ຍ ເຮີ້ຍ. ໄປຊື້ອີກຊັ້ນ. ເອົາຕິເນາະ. ມີເງິນນຳໃດ. ຄັ້ງແລກເດີພີ່ນ້ອງເອີຍເນາະ. ຢ່າຟ້າວຖ່າຍຕິ. ເຂົ້າໃນຕິ. ກົດກ່ອນ ໃສ່ ຕື່ນເຕັ້ນເດ້ນ້ອງເອີຍ. ອຸ້ຍ ບໍ່ນ້ອງເອີຍ ຄັ້ງແລກໃນຊີວິດເດີພີ່ນ້ອງເດີເນາະ ທີ່ຊິມອບດອກໄມ້ໃຫ້ພັນລະຍາເພິ່ນເນາະ ເອີ້ນວ່າສະແດງຄວາມຮັກຫັ້ນແຫຼະ. ເພາະວ່າບ່າວນົງກະແຕ່ລະປີກໍບໍ່ໄດ້ເຄີຍມອບໃຫ້ເພິ່ນເນາະ ເພາະວ່າເຮົາບໍ່ມີເງິນຫັ້ນນະ. ແລ້ວກະດອກໄມ້ກະຊື້ບໍ່ມີອີ່ຫຼີເດ້ພີ່ນ້ອງເນາະ. ບ່າວນົງມາໄດ້ເງິນກະນີ້ແຫຼະ ຊ່ວງເຮັດຢູທູບນີ້ແຫຼະພີ່ນ້ອງເນາະ. ບ່າວນົງເລີຍວ່າ ຕອນແລກໆກໍບ່າວນົງວ່າຊິບໍ່ຊື້ດອກພີ່ນ້ອງເນາະ ແບບເຮັດໃຫ້ເພິ່ນນັ້ນນະ ແຕ່ບ່າວນົງກໍຊິໄປຊື້ແລ້ວ ເພາະວ່າສັ່ງເຂົາໄວ້ແລ້ວພີ່ນ້ອງເນາະ ສັ່ງໄວ້. ເອົາແລ້ວ ອອກມາຕິ ອອກມາຕິ. ແມ່ນບໍ່? ພີ່ນ້ອງເອີຍເນາະ. ບໍ່ແມ່ນບໍ່. ອ້າວ ອ້າວ ຄວາມຮັກພີ່ນ້ອງເອີຍເນາະ. ຊື້ໃຫ້ເພິ່ນ ເດີ ຢູ່ດີມີແຮງ ເອົາຕິ ຢູ່ດີມີແຮງ. ຂອບໃຈຫຼາຍ ໆ ໂດຍ. ຄັ້ງແລກແຕ່ເກີດ ບໍ່ເຄີຍໄດ້. ເອົາຕິ. ຂອບໃຈ. ກອດຜົວຕິ ໃຫ້ກຳລັງໃຈເນາະ. ເອີຍ ພີ່ນ້ອງເອີຍ ໄດ້ຊື້ ແຕ່ວ່າໝົດເທົ່າໃດມາ? ເປັນແສນເດ້ຫັ້ນ. ຮະ? ເຄີຍໄດ້ ບໍ່ເຄີຍໄດ້ຫວາ? ເພາະວ່າແລກໆ ບ່າວນົງວ່າຊິບໍ່ຊື້ເນາະ ເຮັດໃຫ້ເພິ່ນແບບນັ້ນນະ ແຕ່ວ່າເຫັນອອກໄປຕອນເຊົ້າກໍເຫັນແລ້ວ ບັງອອນເພິ່ນຂາຍເພິ່ນເນາະ ແຕ່ບັງອອນກະຊິໄປຊື້ໃຫ້ເພິ່ນເນາະ. ບ່າວນົງກະບໍ່ເຄີຍຊື້ໃຫ້ທາງເມຍເດ້ພີ່ນ້ອງເອີຍເນາະ. ສອງສິບແພັກນຳໝູ່ 500,000. ຊິກໍໄດ້ນ້ອຍບໍ່? 500,000 ໄປເດ້ພີ່ນ້ອງ ມັນມີໂຕລ້ານສອງມີພີ່ນ້ອງ ໂຕນີ້ 500,000 ພີ່ນ້ອງ ເງິນຢູ່ໃນມີແຕ່ 480,000 ເພາະວ່າຄ່າເຂົາເຮັດກໍ 100,000 ເດ້ພີ່ ກໍສ່ຳກັນເຮົາໄປຈ້າງຫັ້ນນະ ພີ່ນ້ອງເອີຍເນາະ. ຈັ່ງໃດຄວາມຮູ້ສຶກ ອ້າວ ເນາະ ຖາມເຈົ້າຂອງຜູ້ໄດ້ລາງວັນໂຊກໃຫຍ່ລົ້ນທັບ. ບໍ່ຈັກຊິໄດ້ມີອີ່ຫຍັງອີກຢູ່ໃນນີ້. ດີໃຈຫັ້ນແຫຼະ ບໍ່ເຄີຍໄດ້ ແຕ່ເກີດມາບໍ່ເຄີຍມີ ບໍ່ເຄີຍມີໃຜໃຫ້. ບໍ່ວ່າໃຫ້ອີ່ຫຼີ ພີ່ນ້ອງ ມັນນ້ຳຕາຊິໄຫຼ. ຢາກໃຫ້ອີ່ຫຼີເດ້ພີ່ນ້ອງເອີຍເນາະ. ເອົາ ນັ່ງເບິ່ງ ຢືນເບິ່ງ ຖ່າຍຮູບ ໄປເບິ່ງ ຈະພາຖ່າຍຮູບແມ່ກ່ອນກໍໄດ້. ໂອເຄ ຖ່າຍຮູບເພິ່ນກ່ອນນະ ໄປຖ່າຍຮູບກັບແມ່ໄປ. ເອວານອນ ພີ່ນ້ອງເອີຍເນາະ. ເກັບໄວ້ ເອົາໄວ້ເທິງຫົວບໍ່ ຫຼືວ່າຊິໃສ່? ປານແຫຼະ ບໍ່ເຄີຍໄດ້ ຄັ້ງແລກໃນຊີວິດ ຄິດບໍ່ຝັນວ່າຊາດນີ້ຊິ ເພາະວ່າ ດອກໄມ້ບໍ່ມີພີ່ນ້ອງເອີຍເນາະ ຊື້ດອກໄມ້ບໍ່ມີດອກ ກໍເລີຍວ່າກະເທີນເຮົາຊື້ຄັ້ງໜຶ່ງຄັ້ງດຽວ ປີໜ້າຖ້າມີກະຊື້ອີກພີ່ນ້ອງ ບໍ່ມີກະຫາເກັບດອກໄມ້ແຖວກາງບ້ານນະບັດນີ້ ພີ່ນ້ອງເອີຍເນາະ ຄືບໍ່ຍິ້ມແຍ້ມແຈ່ມໃສເລີຍ ຄືໜ້າບູດເລີຍເນາະ ຊຶ້ງແຮງ ຊຶ້ງແຮງ ນີ້ເບິ່ງປ້າຍລາຄາ ເຫັນແລ້ວນະ ດວງຕາຈົນມືສັ່ນ ຈັບກ້ອງນີ້ເລີຍພີ່ນ້ອງເອີຍ ຢູ່ໃສນີ້ຂາຍ? ຢູ່ຮ້ານແມ່ປຸ້ນ ຮ້ານແມ່ປຸ້ນ ບັງອອນເດ້ຂາຍ 20 ກວ່າຫໍ່ພຸ້ນ ແຕ່ກໍໝົດໄປ ຍັງແຕ່ດີແລ້ວ ຍັງຫໍ່ໜຶ່ງ ຕົວ 500,000 ບໍ່ເຖິງດອກ 400,000 ເຂົາເບິ່ງປະມານ 200,000 400,000 ນັ້ນແຫຼະ 20 ໃບ ເພິ່ນວ່າບໍ່ 24 ໃບເດ້ ເທົ່າໃດ? 200,000 ປາຍ 24 ໃບເດ້ ແລ້ວກໍມີໃບ 50 ບໍ່? ບໍ່ມີ ກໍ 200,000 ປາຍ ກໍບໍ່ເປັນຫຍັງດອກ ພີ່ນ້ອງເນາະ ຊື້ໃຫ້ ເຮົາໄປຊື້ແຕ່ກາຕູນຍັງ 200,000 ປາຍ 400,000 ກາຕູນນະ ເອົານ້ອງເລືອກຊື້ຕົວນີ້ໃຫ້ເພິ່ນ ຂອບອົກຂອບໃຈ ຂອບອົກຂອບໃຈຫຼາຍໆ ກະຢູ່ດີມີແຮງ ກະ ບ່າວນົງກະດີໃຈເພເນາະ ແຕ່ກີ້ກະບໍ່ເຄີຍຊື້ໃຫ້ຫັ້ນແຫຼະ ຈະໄດ້ເຮົາບໍ່ມີເດ້ ຍິນບໍ່? ທາງຜົວກໍບໍ່ມີເດ້ ຊື້ຫຍັງໃຫ້ ເງິນກໍຂໍນຳເມຍພີ້ເນາະ ຕອນແຕ່ກີ້ມາຢູ່ນຳເມຍ ມາມີເງິນກໍຕອນນີ້ແຫຼະ ຫາເງິນດ້ວຍຕົນເອງພີ້ເນາະ ຕອນເປັນຢູທູບເບີນີ້ແຫຼະ ເປັນຈັ່ງໃດ? ໄມ່ໄດ້ວ່າເຂົາເຮັດເປັນເລີຍ ເຂົາຈະມາງານແທ້ ຈັ່ງຊັ້ນແຫຼະເດີ ຢູ່ດີມີແຮງເດີ ໂດຍ ໂອ້ ຂອບໃຈຫຼາຍທີ່ຊື້ໃຫ້ເມຍ ຂໍໃຫ້ຜົວກໍຢູ່ດີມີແຮງເດີ ແຮັບປີວັນວາເລັນທາຍ ເມຍບໍ່ມີຫຍັງໃຫ້ໄດ້ ກໍຮັກແພງກັນນີ້ແຫຼະ ມີຫຍັງຊິ ໃຫ້ ໂດຍ ແຕ່ຄຳອວຍພອນ ສຸກຄວາມຈະເລີນ ໃຫ້ມີຄວາມສຸກຄວາມຈະເລີນຫັ້ນແຫຼະ ໂດຍ ໃນໜ້າທີ່ການງານໃຫ້ກ້າວໜ້າຂຶ້ນໄປເລື້ອຍໆ ໃຫ້ມີຍອດຄົນເບິ່ງຕິດຕາມໄປເລື້ອຍໆ ສາທຸ ຂອບອົກຂອບໃຈຫຼາຍໆ ໂດຍ ສຳລັບຂອງຂວັນມື້ນີ້ ໂດຍ ຈັ່ງນີ້ເນາະ ດອກກຸຫຼາບສີຂາວ ເກັບໄວ້ ເກັບໄວ້ບານຊາດໜ້າ ເກັບໄວ້ເປັນ ບໍ່ ເກັບໄວ້ເປັນທີ່ລະນຶກ ເພາະວ່າບ່າວນົງກໍບໍ່ເຄີຍຊື້ອີ່ຫຼີເດ້ພີ່ນ້ອງເນາະ ກໍບໍ່ຕິໄດ້ ຜູ້ຍິງເຂົາກໍສ່ວນມາກແຫຼະ ເຂົາກໍຢາກໄດ້ໝົດແຫຼະພີ່ນ້ອງເນາະ ຂອງຂວັນວັນສຳຄັນ ເຮົາບໍ່ລືມມັນນະພີ່ນ້ອງເນາະ ເພາະເຮົາກໍ ບ່າວນົງບໍ່ເຄີຍລືມ ຕອນຊຸດກ່ອນນີ້ກໍບ່າວນົງບໍ່ໄດ້ມີເງິນພີ່ນ້ອງເນາະ ເກັບໂມງເຂົາ ກໍເລີຍມອບໃຫ້ວັນວາເລັນທາຍ ໃຫ້ໂມງ ວັນວາເລັນທາຍ ວັນເກີດເນາະ ເອົາໃຫ້ໂມງ ໂມງຫັ້ນເກັບເອົາໄດ໋ພີ່ນ້ອງ ບ່າວນົງບໍ່ມີເງິນຊື້ ໂມງ 200,000 300,000 ໂດຍ ຈັບກ້ອງໃຫ້ແດ່ ພໍ່ຊິອວຍພອນໃຫ້ FC ເພິ່ນ ຖ່າຍຮູບເລີຍບໍ່? ໂດຍ ຖ່າຍເປັນບໍ່? ຖ່າຍເປັນ ຊິອວຍພອນ FC ເພິ່ນເພເນາະ ກະທັງຄູ່ຮັກຫັ້ນແຫຼະ ແລ້ວກະທັງພໍ່ໆແມ່ໆ ທັງ FC ທຸກທ່ານເພເນາະ ທີ່ເຂົ້າມາຕິດຕາມບ່າວນົງເພເນາະ ວັນນີ້ກໍເປັນວັນແຫ່ງຄວາມຮັກເພເນາະ ກໍຂໍໃຫ້ສິ່ງດີໆເຂົ້າມາໃນ ທັງພໍ່ແມ່ພີ່ນ້ອງເນາະ FC ທຸກທ່ານ ກໍຂໍໃຫ້ຢູ່ດີມີແຮງເບິດສູ່ທຸກຄົນເດີພີ່ນ້ອງເດີ ສຸຂະພາບຮ່າງກາຍແຂງແຮງເພເນາະ ບ່າວນົງກໍຕື່ນເຕັ້ນເດ້ພີ່ນ້ອງເອີຍ ບໍ່ເຄີຍແບບຊື້ລາງວັນ ຄືວ່າຂອງຂວັນໃຫຍ່ສ່ຳນີ້ເພເນາະ ໃຫ້ທາງເມຍເພິ່ນກະທຳໂຕບໍ່ຖືກເພເນາະ ກະຢູ່ດີມີແຮງເບິດສູ່ຜູ້ສູ່ຄົນເພເນາະ ຄລິບນີ້ບ່າວນົງກະຊິຈົບຄລິບພຽງນີ້ກ່ອນ ພໍ່ແມ່ເນາະ ກະປ່ອຍເພງໄປຕອນເຊົ້າເພເນາະ ກະຖືວ່າຜົນຕອບຮັບກະຖືວ່າດີເຕີບເດ້ພີ່ນ້ອງ ເປັນໝື່ນຄົນເບິ່ງ ກະຝາກແຊເດີພີ່ນ້ອງເດີເນາະ ຜົນງານນ້ອງອຳພອນເພິ່ນນະເພເນາະ ຝາກແຊ ຝາກກົດໄລກົດແຊແດ່ເພເນາະ ທາງນ້ອງອຳພອນເພິ່ນເພເນາະ ໂອເຄເພເນາະ ຄລິບນີ້ບ່າວນົງກະບໍ່ໄດ້ຫ່າງເພເນາະ ຂໍໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ໄປ ບາຍບາຍ ໂອເຄ.